ສະບາຍດີບັນດາທ່ານຄູອາຈານທີ່ຮັກແພງທຸກທ່ານທຸກຄົນ. ມື້ນີ້ຂ້າພະເຈົ້າ ສຸພະສິດ ແສງມະນີ ໃນນາມຕາງໜ້າວິຊາການສູນ ICT ຫຼັງຈາກທີ່ເຮົາໄດ້ຝຶກອົບຮົມກັນມາແລ້ວໃນບັນດາເມືອງຫັ້ນເນາະ, ຂ້າພະເຈົ້າຈະມາເຮັດວິດີໂອແນະນຳຄືນກ່ຽວກັບການໃຊ້ຫ້ອງຈຳລອງແບບໂຕ້ຕອບ ສຳລັບວິທະຍາສາດ ແລະ ຄະນິດສາດນີ້ເນາະ. ໂດຍປະຕິບັດຕາມທິດຊີ້ນຳຂອງຫົວໜ້າພະແນກສຶກສາທິການ ແລະ ກິລາແຂວງເນາະ, ຂ້າພະເຈົ້າໃນນາມຕາງໜ້າເນາະ ຂໍມາແນະນຳວິທີການ ການເຂົ້ານຳໃຊ້ເວັບໄຊນີ້ ວ່າຊິມີວິທີການ ແລະ ຂັ້ນຕອນແນວໃດ ເພື່ອໃຫ້ປ່ຽນຈາກພາສາອັງກິດເປັນພາສາລາວ ແລະ ການນຳໃຊ້ທົດລອງຕົວຈິງເນາະ. ຄັນຊັ້ນຂ້າພະເຈົ້າຂໍອະນຸຍາດປິດໄປກ່ອນເນາະ ແລະ ເຂົ້າມາສູ່ຂັ້ນຕອນທຳອິດເນາະ. ຂັ້ນຕອນທຳອິດໃຫ້ເຮົາແນມຫາບຣາວເຊີເນາະ, ເຊິ່ງມີຢູ່ສາມບຣາວເຊີນີ້ເນາະ. ໃນຄອມຂອງຂ້າພະເຈົ້າເລືອກເອົາບຣາວເຊີໃດໜຶ່ງເນາະ, ແຕ່ໃນທີ່ນີ້ບົດຮຽນນີ້ເນາະ ຂ້າພະເຈົ້າຂໍອະນຸຍາດເອົາເປັນບຣາວເຊີໂຄຣມນີ້ເນາະ. ດັບເບິນຄລິກສອງບາດ ຫຼື ຄລິກຂວາແລ້ວໂອເພິນກໍໄດ້ເນາະ. ຫຼັງຈາກດັບເບິນຄລິກຂຶ້ນມາແລ້ວ ເຮົາຈະສັງເກດເຫັນວ່າຄອມຂ້າພະເຈົ້າມັນມີຢູ່ສາມຊ້ອຍໃຫ້ເລືອກ ກໍຄືວ່າມັນມີຫຼາຍອີເມວ. ຂ້າພະເຈົ້າຂໍເລືອກອີເມວໃດໜຶ່ງ. ຖ້າເປັນຄອມບາງທ່ານກໍຈະເຂົ້າໄດ້ເລີຍ ຖ້າວ່າມີອີເມວດຽວເນາະ. ຫຼັງຈາກເຂົ້າມາຫ້ອງນີ້ແລ້ວ ມັນຈະປາກົດເຫັນເສີດດ້ານເທິງ ແລະ ເສີດດ້ານລຸ່ມ. ຂ້າພະເຈົ້າຂໍອະນຸຍາດກົດຢູ່ເສີດດ້ານລຸ່ມ ແລະ ພິມຄຳວ່າເພັດເນາະ, ເຊິ່ງຂ້າພະເຈົ້າເຄີຍພິມມາແລ້ວ ມັນກໍເລີຍຂຶ້ນເລີຍ ເພັດໂຄໂລຣາໂດນີ້ເນາະ. ຈາກນັ້ນກົດໃສ່ໜຶ່ງຄັ້ງເນາະ. ຫຼັງຈາກທີ່ກົດໃສ່ແລ້ວ ບັນດາທ່ານ ເຮົາກໍຈະໄດ້ເວັບໄຊເພັດ ພີອອນລາຍ ຟີຊິກ ເຄມີ ເຊມິຕີ ແລ້ວກໍໄບໂອໂລຈີ ແອນ ເອີດ ແອນ ໄຊເອັນນີ້ເນາະ. ເຮົາກົດໄປ ກົດໃສ່ໃຫ້ໜຶ່ງຄັ້ງເນາະ. ຫຼັງຈາກເຮົາກົດເຂົ້າມາແລ້ວ ບັນດາທ່ານ ເຮົາຈະສັງເກດເຫັນວ່າໜ້າເວັບໄຊລ້ວນແລ້ວແຕ່ເປັນພາສາອັງກິດເບິດ ບັນດາທ່ານເນາະ. ແລ້ວກໍມີຜູ້ໃຊ້ຫຼາຍກວ່າ 1.8 ກວ່າລ້ານຄົນພຸ້ນໃດ໋ ບັນດາທ່ານ. ຄັນຈັ່ງຊັ້ນເນາະ ເຮົາຊິມີວິທີການແນວໃດໃນການປ່ຽນພາສາອັງກິດໃຫ້ເປັນພາສາລາວ ເພື່ອໃຫ້ສະດວກຕໍ່ການອ່ານ ແລະ ການໃຊ້ງານ, ເນື່ອງຈາກວ່າຄູອາຈານບັນດາທ່ານ ບາງທ່ານບາງສະຫາຍກໍຈະບໍ່ມີຄວາມຮູ້ດ້ານພາສາອັງກິດແບບເລິກເຊິ່ງ. ຄັນຊັ້ນວິທີການໃນການປ່ຽນພາສາອັງກິດເປັນພາສາລາວ ໃຫ້ເຮົາຄລິກຂວາໃສ່ບ່ອນວ່າງ ບັນດາທ່ານ. ຈາກນັ້ນຄລິກໃສ່ທຣານສະເລດເນາະ. ແຕ່ເນື່ອງຈາກວ່າຄອມຂອງຂ້າພະເຈົ້າຫັ້ນເຄີຍກົດທຣານສະເລດເປັນພາສາລາວ ເປັນບົດຕົວຢ່າງໃຫ້ບັນດາທ່ານແລ້ວເນາະ, ມັນຈະຂຶ້ນພາສາລາວເລີຍ. ແຕ່ວິທີການໃນການປັບປຸງມັນຫັ້ນເນາະ, ເວລາເຮົາຄລິກຂວາແລ້ວທຣານສະເລດ ບາງໜ່ວຍມັນຈະເປັນທຣານສະເລດທູໄທ ທູອິງລິດ ປະມານນັ້ນເນາະ. ຄັນຊັ້ນຫຼັງຈາກທີ່ເຮົາຄລິກຂວາແລ້ວທຣານສະເລດປຶບເນາະ, ມັນຈະປາກົດໄດລັອກບັອກນີ້ຂຶ້ນມາວ່າອິງລິດ ແລະ ອິງລິດ ບາງເທື່ອເນາະ. ໃນທີ່ນີ້ໃຫ້ເຮົາມາທີ່ໂຕສາມຈ້ຳນີ້ ທຣານສະເລດອອບຊັນນີ້ເນາະ, ແລ້ວໄປທີ່ຈູສອະນາເທີແລງເກດ ກໍຄືວ່າເລືອກໝວດໝູ່ພາສາຫັ້ນເນາະ, ແລ້ວກໍກົດໃສ່ໜຶ່ງຄັ້ງ. ເນື່ອງຈາກວ່າຄອມຂ້າພະເຈົ້າເຄີຍຕັ້ງເປັນພາສາລາວ ຄືໄດ້ເວົ້າກ່ອນໜ້ານັ້ນ, ມັນກໍເລີຍຂຶ້ນລາວກ່ອນເນາະ. ໃຫ້ເຮົາເລື່ອນຫາ ສະກໍເມົາຫາຈົນເຫັນຄຳວ່າລາວ, ກົດລາວໜຶ່ງຄັ້ງ ແລ້ວກໍກົດດັນ ກໍຈະໄດ້ເປັນພາສາລາວຂຶ້ນມາແບບຊີ້ເດີບັນດາທ່ານ. ຈາກນັ້ນມາທີ່ຫ້ອງຈຳລອງຂອງເຮົາເນາະ, ມາທີ່ຫ້ອງຈຳລອງຂອງເຮົາ. ໃນທີ່ນີ້ມັນຈະມີທັງຟີຊິກ ເຄມີສາດ ສະຖິຕິ ເຄມີສາດ ໂລກອະວະກາດ ແລະ ຊີວະສາດເນາະ. ໃນທີ່ນີ້ຂ້າພະເຈົ້າຂໍສາທິດເລື່ອງຟີຊິກສາດເນາະ. ກົດເຂົ້າໄປບັນດາທ່ານ. ຫຼັງຈາກທີ່ກົດເຂົ້າໄປເປັນທີ່ລຽບຮ້ອຍແລ້ວເນາະ, ມັນກໍຈະມີຫຼາຍໆບົດຮຽນໃຫ້ເຮົາເບິ່ງນຳບັນດາທ່ານ. ອັນນີ້ກໍຕ້ອງແມ່ນຜູ້ທີ່ມີຄວາມຮູ້ຄວາມສາມາດດ້ານຟີຊິກເນາະ ເຖິງຈະເຂົ້າໃຈ. ໃນທີ່ນີ້ຂ້າພະເຈົ້າຂໍຍົກເປັນບາງຕົວຢ່າງເທົ່ານັ້ນເນາະ, ແຕ່ວ່າແຕ່ລະວິຊາໃຫ້ບັນດາທ່ານເຂົ້າໄປເຮັດເອງເນາະ. ຢ່າງເຊັ່ນ ສັດສ່ວນສະກັດພະລັງງານນີ້ເນາະ ຫຼືວ່າການສ້າງຄື້ນ ຕົວຢ່າງ. ໃນທີ່ນີ້ຂ້າພະເຈົ້າຊິເວົ້າເລື່ອງການຕໍ່ສ້າງວົງຈອນເນາະ ວ່າຊິມີວິທີການແນວໃດ. ຂ້າພະເຈົ້າກົດໃສ່ໜຶ່ງຄັ້ງບັນດາທ່ານ. ຫຼັງຈາກກົດໃສ່ແລ້ວເນາະບັນດາທ່ານເນາະ, ໜ້າຕາເວັບກໍຈະເປັນປະມານນີ້ເນາະ, ປະມານນີ້. ເຊິ່ງໃນບົດຮຽນການຕໍ່ວົງຈອນນີ້ກໍຊິມີຢູ່ ມັນກໍມີຕົວຢ່າງໃຫ້ເບິ່ງເນາະ, ຫົວຂໍ້ມີວົງຈອນ RIC ແລ້ວກໍ AC. ໃນທີ່ນີ້ຂ້າພະເຈົ້າຂໍເລືອກເປັນວົງຈອນ ການຕໍ່ວົງຈອນ AC ນີ້ເນາະ. ເຊິ່ງມັນສາມາດດາວໂຫຼດອອກໄດ້ເດີບັນດາທ່ານ, ດາວໂຫຼດອອກໄດ້. ແຕ່ວ່າຂ້າພະເຈົ້າຊິບໍ່ໄດ້ດາວໂຫຼດເດີ, ມີແຕ່ວ່າຊິເຂົ້າເຮັດໃຫ້ເບິ່ງບັນດາທ່ານ. ຫຼັງຈາກນັ້ນກົດເຂົ້າໄປບັນດາທ່ານ. ຢູ່ໃນວົງຈອນເຊີກິດ AC ນີ້ກໍຊິມີຢູ່ສາມບົດຮຽນ. ຂ້າພະເຈົ້າຊິຂໍເລືອກບົດຮຽນທີ 1 ກົດ AC ໂວນເຕັກນີ້ເນາະ. ການຕໍ່ໄຟແບບງ່າຍດາຍເດີອາຈານເດີ. ຈາກນັ້ນເຮັດໃຫ້ນັກຮຽນເຫັນຕົວຢ່າງ, ໄຟກໍຈະບໍ່ດູດນັກຮຽນອີກເນາະ. ຂ້າພະເຈົ້າດຶງຖ່ານມາໜຶ່ງກ້ອນ ແລ້ວກໍດຶງດອກໄຟມາ, ຈາກນັ້ນກໍດຶງສາຍໄຟມາບັນດາທ່ານ, ດຶງສາຍໄຟມາ ກົດໃສ່ປັບເນາະ, ແລ້ວກໍດຶງນີ້ມາເນາະ, ຕໍ່ໃສ່ປັບ. ສັງເກດເຫັນວ່າດອກໄຟຮຸ່ງ ຖ້າເຮົາຕໍ່ຄົບວົງຈອນເນາະບັນດາທ່ານ. ແຕ່ວ່າໃນທີ່ນີ້ເນາະ ຂ້າພະເຈົ້າຈະຕໍ່ໃຫ້ຍາກຂຶ້ນອີກເນາະ, ຕໍ່ນີ້ເນາະ ເພື່ອໃຫ້ເຫັນວ່າມັນເຮັດຫຍັງໄດ້ແດ່ເດີບັນດາທ່ານເດີເນາະ. ແລ້ວກະດອກໄຟດອກໜຶ່ງຄືເກົ່າເດີບັນດາທ່ານ. ຈາກນັ້ນເນາະ ຂ້າພະເຈົ້າກະຈະເອົາໂຕ ສະວິກມາໃສ່ ມີສະວິກນຳໃນບົດຮຽນນີ້ເນາະ ແລ້ວກະຕໍ່ສາຍໄຟ ຂ້າພະເຈົ້າຕ້ອງການໃຫ້ກະແສມັນຫຼາຍໆ ບັນດາທ່ານເນາະ ດັ່ງທີ່ເຮົາໄດ້ທົດສອບໃຫ້ເບິ່ງຫັ້ນເນາະ. ຈາກນັ້ນເນາະ ນີ້ເນາະ ແລະ ໃນບົດຮຽນນີ້ຂ້າພະເຈົ້າຈະໃສ່ໂຕຣີຊິສເຕີອີກເນາະ ເປັນໂຕກັ່ນກອງໄຟຟ້າຫັ້ນເນາະ ແຕ່ວ່າໃສ່ສາຍໄຟມາໃສ່ເນາະ ຈັ່ງຊີ້ເນາະ ບັນດາທ່ານ. ຫຼັງຈາກເຮົາຕໍ່ຄົບວົງຈອນແລ້ວ ບັນດາທ່ານ ຂ້າພະເຈົ້າຂໍອະນຸຍາດເອົາມີເຕີມາໃສ່ກ່ອນເດີ ບັນດາທ່ານເດີ. ຂ້າພະເຈົ້າຂໍອະນຸຍາດແທກວົງຈອນລວມກ່ອນເນາະ ວົງຈອນລວມກ່ອນນີ້ ເຮົາຈະໄດ້ຢູ່ ເນື່ອງຈາກວ່າຖ້າເຮົາມາແທກຢູ່ນີ້ ເຮົາຈະໄດ້ຢູ່ 9 ໂວນເນາະ ຖ້າຖ່ານຕົວນີ້ ແຕ່ວ່າຄັນແທກເບິດສາມອັນ ຈະໄດ້ 27 ໂວນ ເນື່ອງຈາກວ່າມີຖ່ານສາມກ້ອນຫັ້ນເນາະ. ຈາກນັ້ນຂ້າພະເຈົ້າສັບສະວິກລອງເບິ່ງປັບ ສັງເກດເຫັນວ່າໄຟຈະຮຸ່ງເນາະ ບັນດາທ່ານເນາະ. ຖ້າເຮົາເພີ່ມກະແສຂຶ້ນ ວິທີການເພີ່ມກະແສ ບັນດາທ່ານ ເຮົາສາມາດກົດໂວນເຕັກຢູ່ນີ້ກໍໄດ້ ຖ້າເຮົາບໍ່ຕ້ອງການໃຊ້ມີເຕີ. ຂ້າພະເຈົ້າກົດນີ້ເນາະ ເບິ່ງເມັດອີເລັກໂຕຣນ ເບິ່ງການໄຫຼຂອງໄຟກໍໄດ້ ບັນດາທ່ານ. ກິກຂວາໃສ່ ບັນດາທ່ານ ກິກຂວາໃສ່ຖ່ານ ແລ້ວເພີ່ມກະແສ ບັນດາທ່ານ. ພໍແຕ່ຂ້າພະເຈົ້າເພີ່ມກະແສປັບ ຂ້າພະເຈົ້າຈະໂຊໂວນມັນນະ ໂຕນີ້ມັນ 10 ໂອມເນາະ ໂຕນີ້ມັນ 15 ໂວນ. ຂ້າພະເຈົ້າກໍຈະເພີ່ມກະແສຂຶ້ນໄປເລື້ອຍໆອີກ ກະແສຈະໄຫຼໄວເນາະ ເພີ່ມກະແສຂຶ້ນໄປອີກ. ຂ້າພະເຈົ້າຈະເພີ່ມອີກອັນທີສອງ ສັງເກດເຫັນວ່າດອກໄຟຈະບໍ່ຂາດ ບັນດາທ່ານເນາະ ແຕ່ວ່າດອກໄຟມັນມີກະແສບໍ່ເຖິງ ແຕ່ວ່າຣີຊິສເຕີຈະຂາດ ເຫັນບໍ່ ເຂົາຈັ່ງໃສ່ຟິວ. ຄັນຊັ້ນເນາະ ການແນະແນວແນະນຳກະຊິປະມານນີ້ແຫຼະ ບັນດາທ່ານ. ຖືວ່າວິທີການໃຊ້ງານ ສ່ວນການໃຊ້ງານຫົວຂໍ້ອື່ນໆ ກໍໃຫ້ບັນດາທ່ານຄູອາຈານປະຈຳວິຊານັ້ນໆ ເຂົ້າໄປທົດສອບທົດລອງດ້ວຍຕົວຂອງບັນດາທ່ານຄູອາຈານເອງເນາະ. ຫວັງວ່າຄືວິດີໂອນີ້ກໍຈະເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍ ໃນການເຂົ້າໄປໃຊ້ງານຫ້ອງຈຳລອງແບບໂຕ້ຕອບເນາະ. ຄັນຊັ້ນມາຮອດນີ້ ການແນະນຳໃນການນຳໃຊ້ເວັບໄຊຫ້ອງຈຳລອງແບບໂຕ້ຕອບ ກະຊິມີສ່ຳນີ້ແຫຼະ ບັນດາທ່ານ. ຫວັງວ່າຄືຊິເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍ. ຂໍຂອບໃຈ. ຂໍອະນຸຍາດສິ້ນສຸດວິດີໂອນີ້ໄວ້ພຽງເທົ່ານີ້.